ສະບາຍດີເນາະໝູ່ເພື່ອນທຸກຄົນ, ມື້ນີ້ພົບກັບຂ້າພະເຈົ້າກັບແຂກໂຟກຊອງ ແລະ ຕອນນີ້ທຸກທ່ານກຳລັງຢູ່ກັບ ຊອງຄອດແຊນແນວ ເພຈທີ່ທຸກຄົນຕ້ອງຕິດຕາມ. ມື້ນີ້ຂ້າພະເຈົ້າມີເຄັດລັບໃນການແຕ່ງຮູບ ແຕ່ງຈາກຜີໃຫ້ເປັນຄົນດ້ວຍໂທລະສັບມືຖືຂອງເຮົານີ້ແຫຼະເນາະ. ກ່ອນອື່ນໝົດ ຂ້າພະເຈົ້າຊິພາມາຮູ້ຈັກກັບແອັບແອັບໜຶ່ງ ເຊິ່ງຂ້າພະເຈົ້າຄິດວ່າຫຼາຍໆຄົນກໍໜ້າຈະມີຢູ່ໃນໂທລະສັບແລ້ວແຫຼະ ໂດຍສະເພາະເປັນຜູ້ຍິງ ຜູ້ຊາຍກໍໜ້າຈະມີເນາະ, ໂດຍສະເພາະຂ້າພະເຈົ້ານີ້ມັກເນາະ ມັກແອັບນີ້ເປັນພິເສດ. ດຽວກ່ອນອື່ນໝົດເຮົາເຂົ້າໄປໃນແອັບກ່ອນເນາະ ເປັນແອັບ Beauty Plus ເນາະ. ເຂົ້າມາໃນແອັບແລ້ວເນາະ, ຫຼັງຈາກເຂົ້າມາໃນແອັບ ເຮົາກໍເຂົ້າໃນຮູບ ຮູບທີ່ເຮົາຊິແຕ່ງເນາະ. ນີ້ ອັນນີ້ແມ່ນຮູບຕົ້ນສະບັບເນາະ ຕົ້ນສະບັບ. ດຽວຂ້າພະເຈົ້າຊິແຕ່ງໃຫ້ເບິ່ງ. ກ່ອນອື່ນໝົດເລີຍ ເຮົາມາເລືອກກ່ອນເນາະ ເພາະວ່າຂ້າພະເຈົ້ານີ້ເປັນຄົນທີ່ວ່າຜິວເຂັ້ມເນາະ ແຕ່ວ່າຂ້າພະເຈົ້າຢາກໃຫ້ມັນຂາວມັນໃສເນາະ. ເຮົາກໍເຂົ້າໄປໂຕຂັດຜິວເນາະ ມັນຊິມີຂັດຜິວ ບາງຄົນເປັນເມນູພາສາອັງກິດ ບາງຄົນເປັນເມນູໄທເນາະ. ຂ້າພະເຈົ້າກໍບໍ່ຮູ້ ຂ້າພະເຈົ້າຖະໜັດພາສາໄທເນາະ ພາສາພື້ນບ້ານມັນອ່ານງ່າຍ. ຂ້າພະເຈົ້າເຂົ້າຂັດຜິວນີ້ກ່ອນເນາະ ເຂົ້າໄປຂັດຜິວ. ຂັດຜິວມັນຊິມີປັບເອງ ແລະ ປັບໂອໂຕ້ເນາະ. ຂ້າພະເຈົ້າມັກໃຊ້ປັບໂອໂຕ້ເລີຍເນາະ. ຂ້າພະເຈົ້າມັກເລື່ອນຂຶ້ນມາປະມານ 65 ປະມານ 65 ເນາະ ກຳລັງດີ ຫຼືວ່າປະມານ 70 ເນາະ 70 ກຳລັງດີ. ຂ້າພະເຈົ້າບໍ່ມັກມັນເວີຫຼາຍເນາະ ເອົາພໍນຽນໆກໍພໍເນາະ ບໍ່ຕ້ອງໃຫ້ມັນຂາວຫຼາຍຈົນວ່າເວີເນາະ. ຫຼັງຈາກເຮົາປັບຜິວແລ້ວເນາະ ເຮົາກໍກົດຖືກຕ້ອງນີ້ ກົດເລືອກແລ້ວເນາະ. ຫຼັງຈາກຂັດຜິວແລ້ວ ສຳລັບສີຜິວນີ້ ຂ້າພະເຈົ້າຄິດວ່າມັນບໍ່ຈຳເປັນເນາະ. ສີຜິວມັນຄ່ອນຂ້າງຈະເວີ ຈະຂາວກວ່າຂ້າພະເຈົ້າເອງລະ ຂ້າພະເຈົ້າບໍ່ເອົາເນາະ ບໍ່ເລືອກເນາະ. ຂ້າພະເຈົ້າກໍຊິມາໂຕລົບສິວເນາະ ລົບສິວຝ້າ ເຂົ້າມາລົບສິວຝ້ານີ້ ມັນຈະມີໃຫ້ເຮົາອັດຕະໂນມັດເນາະ ເປັນໂອໂຕ້ ແລ້ວກໍປັບເອງ. ສຳລັບລົບສິວນີ້ ຂ້າພະເຈົ້າມັກປັບເອງຫຼາຍກວ່າເນາະ. ເຮົາກໍຊິມາຈຸດອັນສີ່ຫ້າຈຸດນີ້ແມ່ນວົງເນາະ ແມ່ນວົງທີ່ເຮົາຊິເລືອກໃຊ້ໃນການລົບນັ້ນເນາະ. ສົມມຸດຂ້າພະເຈົ້າຊິລົບຂີ້ແມງວັນເດີ ຂີ້ແມງວັນຢູ່ເທິງຫົວຂ້າພະເຈົ້ານີ້ ຂ້າພະເຈົ້າຊິລົບອອກໃຫ້ເບິ່ງເນາະ. ລົບຂີ້ແມງວັນອອກນີ້ ເຫັນບໍ່ ໄປເລີຍຂີ້ແມງວັນ ເຫັນບໍ່ ໄປເລີຍ ເຫັນບໍ່. ແຕ່ວ່າຂ້າພະເຈົ້າບໍ່ລົບດອກເນາະ ເພາະວ່າມັນກະບໍ່ໄດ້ເດືອດຮ້ອນຫຍັງ. ນີ້ຂ້າພະເຈົ້າຊິມາລົບແປ້ວຢູ່ປາກເນາະ ລົບແປ້ວຢູ່ປາກ ບໍ່ແມ່ນແປ້ວເນາະ ເປັນຮອຍສິວນີ້ ມັນດ່າງດຳເນາະ ເຫັນບໍ່. ເຮົາລຶບອອກ ລຶບອອກ ເຫັນບໍ່. ຖ້າວ່າເຮົາເຮັດລຶບແລ້ວມັນອາດຈະໄປຖືກບ່ອນອື່ນ ເຮົາກໍເຮັດໃໝ່ເນາະ ເພາະວ່າມັນສາມາດກັບຄືນໄດ້ເນາະ ຈົນກວ່າມັນຊິນຽນພຸ້ນແຫຼະເນາະ. ເຮົາກໍຄ່ອຍໆເຮັດເນາະ ເພາະວ່າອັນນີ້ຂ້າພະເຈົ້າຟ້າວເຮັດເດີ ເຫັນບໍ່ ຄ່ອຍໆລຶບໄປ ເຫັນບໍ່. ນຽນສ່ຳນີ້ກໍໄດ້ລະ ຂ້າພະເຈົ້າກໍກົດ ເຫັນບໍ່ ສ່ຳນີ້ກໍນຽນລະ. ຫຼັງຈາກເຮົາລົບສິວແລ້ວເນາະ ຫຼັງຈາກເຮົາລົບສິວແລ້ວ ຂ້າພະເຈົ້າຊິມາ ບາງຄົນ ຂ້າພະເຈົ້າຢາກແນະນຳເນາະ ມັນຈະມີດັງລຽວເນາະ ເປັນຈະມູກລຽວເນາະ. ບາງຄົນກໍຢາກເຮັດກໍໄດ້ ບໍ່ຢາກເຮັດກໍໄດ້. ສຳລັບຂ້າພະເຈົ້າເນາະ ກະພໍມີດັງຢູ່ແລ້ວເນາະ. ອັນນີ້ຂ້າພະເຈົ້າຊິລອງເຮັດໃຫ້ເບິ່ງເນາະ. ມັນຂຽນຄຳວ່າຈະມູກລຽວ ແລ້ວເຂົ້າໄປເບິ່ງເນາະ ມັນຊິມີໃຫ້ເຮົາເລືອກນະ ເຮົາກໍເລື່ອນຂຶ້ນມາລອງເບິ່ງ ເຫັນບໍ່. ມັນຊິແວບເຂົ້າເນາະ ມັນຄ່ອນຂ້າງຈະລຽວຂຶ້ນເນາະ. ອັນນີ້ຂ້າພະເຈົ້າຊິເຮັດສົມທຽບໃຫ້ເບິ່ງເດີນີ້ ເຫັນບໍ່ ເຫັນບໍ່ ເຫັນບໍ່. ມັນຈະເບິ່ງອອກໄດ້ຊັດເຈນເລີຍວ່າມັນລຽວເຂົ້າເນາະ. ແຕ່ວ່າຂ້າພະເຈົ້າເອົາໜ້ອຍໜຶ່ງກໍພໍແລ້ວເນາະ ບໍ່ເອົາຫຼາຍ ເອົາປະມານ 70 ຢູ່ປະມານ 70 ກາງໆເນາະ ໃຫ້ມັນລຽວໜ້ອຍໜຶ່ງເນາະ ແລ້ວກໍກົດຖືກຕ້ອງ. ຫຼັງຈາກນັ້ນກໍໃຜທີ່ວ່າຮູບໜ້າທີ່ວ່າໃຫຍ່ໆເນາະ ເຮົາກໍມາເຂົ້າທີ່ໃບໜ້າໄດ້ຮູບນີ້ເນາະ ໃບໜ້າໄດ້ຮູບ ມັນກໍຊິໃຫ້ເຮົາປັບແຫຼະ ງ່າຍໆເນາະ ພຽງແຕ່ນິ້ວຊີ້ນີ້ເລື່ອນຂຶ້ນເລື່ອນລົງເນາະ. ຄ່ອຍໆສຶກສາກັບມັນ ແອັບນີ້ຄັກເນາະ ຄັກອີ່ຫຼີ. ເຮົາກໍລອງເລື່ອນຂຶ້ນເບິ່ງ ແຕ່ວ່າໜ້າລຽວບໍ່ລຽວນີ້ ຂ້າພະເຈົ້າບໍ່ຄ່ອຍໃຊ້ເນາະ ເພາະວ່າເປັນຄົນໜ້ານ້ອຍຢູ່ແລ້ວເນາະ. ແຕ່ວ່າໃຊ້ໄດ້ເນາະ ໃຊ້ໄດ້ ໃຊ້ໄດ້ເດີ ພຽງແຕ່ທ່ານເລື່ອນຂຶ້ນ ມັນຊິແວບເຂົ້າໜ້ອຍໜຶ່ງເນາະ. ແຕ່ວ່າຂ້າພະເຈົ້າບໍ່ໃຊ້ ຂ້າພະເຈົ້າຊິບໍ່ໃຊ້ເນາະ ບໍ່ໃຊ້ ກົດອອກ. ແລ້ວກະມັນຈະມີຕາບລິງນະ ກໍຄືໃຫ້ມັນໃສເນາະ ຢູ່ນີ້ມັນຈະຂຽນຕາບລິງເນາະ ໃຫ້ມັນໃສນະ ຂ້າພະເຈົ້າຂຶ້ນຈຳເລີຍ ເພື່ອໃຫ້ຕາເຮົາມັນໃສ ມັນຂາວນະ ຕາເຮົາມັນຂຸ້ນໆ ແມ່ນບໍ່. ເຮົາເຮັດໂຕນີ້ນີ້ ເຮົາຊິເລື່ອນຂຶ້ນເນາະ ໃຫ້ມັນຂາວເດີ. ຂ້າພະເຈົ້າຊິເຂົ້າເບິ່ງອັນຮູບຕາເນາະ ກ່ອນ ແລະ ຫຼັງເນາະ. ອັນນີ້ແມ່ນກ່ອນເນາະ ເຫັນບໍ່? ມັນຈະຂາວ ເຫັນບໍ່? ມັນຈະຂາວ ມັນຈະຂາວ ມັນຈະໃສຂຶ້ນເນາະ. ຕານີ້ຂ້າພະເຈົ້າຊິກົດ ຂ້າພະເຈົ້າຊິເອົາເນາະ ຕານີ້. ຫຼັງຈາກນັ້ນມັນຊິມີຕາໃຫຍ່ ຕາໂຕຫັ້ນແຫຼະນະ ເຮັດໃຫ້ມັນຕາໂລ້ຂຶ້ນ ຂ້າພະເຈົ້າບໍ່ເອົາເນາະ ມັນປອມເກີນໄປ. ດຽວຊິມາຕາຄ້ຳເນາະ ເພາະວ່າຂ້າພະເຈົ້າເປັນຄົນຕາຄ້ຳຢູ່ແລ້ວ ຂອບຕານີ້ນະ ຂອບຕາເຮົາສາມາດເຮັດໄດ້ເນາະ. ຂ້າພະເຈົ້າເອົາຂຶ້ນຈຳເລີຍ ເພາະວ່າ ເຫັນບໍ່? ເບິ່ງສົມທຽບກໍຮູ້ ເຫັນບໍ່? ເຫັນບໍ່? ເປັນໝີແພນດ້າເລີຍ ຖ້າເຮົາບໍ່ແຕ່ງນະ ເຫັນບໍ່? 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 ຂ້າພະເຈົ້າເອົາຂຶ້ນຈຳເລີຍເນາະ ເພື່ອຄວາມໃສເນາະ. ແລະບາງຄົນ ຄຳວ່າຍິ້ມເນາະ ບາງຄົນມີຕອນຍິ້ມເນາະ ຍິ້ມເຫັນແຂ້ວ ກໍສາມາດມາເຮັດຢູ່ໂຕຟັນຂາວນີ້ໄດ້ເນາະ ໂຕແຂ້ວຂາວນີ້ໄດ້. ບາງຄົນໄປ ລະມັນຊິມີສູງຂຶ້ນເນາະ ອັນນັ້ນຂ້າພະເຈົ້າບໍ່ເຮັດເນາະ ເພາະວ່າເຮັດໄປ ຫຼາຍໆຄົນເຂົາເຈົ້າໄປຈັບໄດ້ເນາະວ່າ ໂອ້ຍ ມຶງຫັ້ນຍືດມາອາຍເຂົາລ້າໆເນາະ ເຂົາເຈົ້າຈັບໄດ້. ຫຼັງຈາກໄດ້ຜິວໄດ້ຫຍັງແລ້ວ ລຶບສິວລຶບຫຍັງເນາະ ເຮັດຕາໃສ ລົບຕາດຳອອກແລ້ວ ຂ້າພະເຈົ້າກໍຊິມາແຕ່ງໜ້າໜ້ອຍໜຶ່ງເນາະ. ເຫັນບໍ່? ມັນຊິມີຮູບລິບສະຕິກຢູ່ນີ້ ອັນ ຢູ່ບ່ອນໜ້າສວຍນີ້ແຫຼະ ຖັດມາເນາະ ມັນຊິມີຮູບລິບສະຕິກຢູ່ນີ້ ກໍເຂົ້າໂຕລິບສະຕິກນີ້ເນາະ. ເຂົ້າໂຕລິບສະຕິກນີ້ມັນຊິມີລິບເນາະ ລິບກໍຄືສົບນີ້ແຫຼະ ມັນຊິມີໃຫ້ທາສີສົບເນາະ. ໂດຍປົກກະຕິແລ້ວຂ້າພະເຈົ້າເປັນຄົນສົບກ່ຳເນາະ ສົບຄ່ອນຂ້າງກ່ຳ ຄ່ອນຂ້າງກ່ຳ. ດຽວຂ້າພະເຈົ້າຊິມາໃສ່ສີບົວໜ້ອຍໜຶ່ງເນາະ ເພື່ອໃຫ້ມັນມີມິຕິ ໃຫ້ໜ້າເຮົາມັນກະຈ່າງເນາະ. ເຫັນບໍ່? ເຫັນບໍ່? ຄັນເອົາຂຶ້ນຫຼາຍກໍສົບແດງແຫຼະ ແດງແປັດເລີຍ ເຮົາກໍບໍ່ເຮັດປານນັ້ນເນາະ ເຮົາເປັນຜູ້ຊາຍເນາະ. ເອົາຂຶ້ນມາປະມານ ເອົາຈັກ 40 ນີ້ຊະ 40 ນີ້ກຳລັງດີສຳລັບຂ້າພະເຈົ້າເດີ. ແຕ່ວ່າບາງຄົນອາດ ມັນກໍບໍ່ຄືກັນເນາະ ຄວາມມັກບໍ່ຄືກັນ. ຫຼັງຈາກໄດ້ສີລິບ ຂ້າພະເຈົ້າເອົາສີທຳອິດເນາະ PK01 ເນາະ ເປັນສີທຳອິດເລີຍ ສີບົວອ່ອນໆເນາະ. ຫຼັງຈາກໄດ້ສີສົບແລ້ວ ເຮົາກໍມາຄິ້ວເນາະ. ຄິ້ວຂ້າພະເຈົ້າກໍ ສ່ວນຫຼາຍຂ້າພະເຈົ້າຊິເອົາໂຕທຳອິດໝົດເລີຍເນາະ. ຄິ້ວກໍເອົາສີຂຽນຄິ້ວນະ ໃຫ້ມັນຂຽນຄິ້ວ ໃຫ້ມັນມີມິຕິ ເຂົາເອີ້ນເນາະ. ເຮົາກໍຂຽນຈຳເລີຍ ຂ້າພະເຈົ້າຄິ້ວນີ້. ຫຼັງຈາກໄດ້ຄິ້ວແລ້ວ ເຮົາກໍມາ ຫຍັງນະ ມັນຂຽນວ່າອາຍແຊໂດບໍ ແມ່ນຫາງຕານີ້ບໍ ຂ້າພະເຈົ້າກໍບໍ່ຮູ້ ກໍໃສ່ເນາະ ໃສ່ໜ້ອຍໜຶ່ງເນາະ ປະມານ 90 ນີ້ແຫຼະເນາະ 90 ພໍໃຫ້ມັນມີມິຕິຫັ້ນແຫຼະໄປ. ແລ້ວກໍມາແກ້ມ ແກ້ມກໍໃສ່ເບີທຳອິດເລີຍ ເຮົາກໍເອົາຂຶ້ນມາໜ້ອຍໜຶ່ງ ປະມານ 70 ເນາະ 70 ນີ້ແຫຼະ ເອົາ 70 ຊະ. ແລ້ວກໍມັນຊິມີຍ້ອມຜົມເນາະ ຍ້ອມຜົມຂ້າພະເຈົ້າກໍບໍ່ໃສ່ດອກເນາະ. ສຳລັບແກ້ມເຮົາເອົາຂຶ້ນມາປະມານນີ້ກໍຖືວ່າໂອເຄລະເນາະ ຖືວ່າຄັກສຳລັບຂ້າພະເຈົ້າເນາະ. ຂ້າພະເຈົ້າກໍກົດຕົກລົງນີ້ ດຽວເຮົາມາເບິ່ງເນາະ ກ່ອນ ແລະ ຫຼັງແຕ່ງເດີ ຂ້າພະເຈົ້າຊິເຂົ້າໃຫ້ເບິ່ງເນາະ. ເຫັນບໍ່? ອັນນີ້ແມ່ນກ່ອນເນາະ ອັນນີ້ແມ່ນກ່ອນ ຫຼັງຈາກແຕ່ງແລ້ວເດ້ ຈາກຜີກາຍເປັນຄົນເນາະ. ຢ່າລືມເອົາໄປໃຊ້. ຖ້າວ່າຜູ້ໃດທີ່ວ່າມີເຄັດລັບດີໆກວ່ານີ້ ກໍສາມາດຄອມເມັນໄດ້ ບອກແຂກຕື່ມແດ່. ບາງຢ່າງແຂກກໍບໍ່ຮູ້ເນາະ ບາງຢ່າງທຸກຄົນອາດຈະຮູ້ກວ່າແຂກເນາະ. ສຳລັບມື້ນີ້ຫວັງວ່າທຸກຄົນຊິໄດ້ຄວາມຮູ້ຈາກແຂກໄປບໍ່ຫຼາຍກໍໜ້ອຍ. ຖ້າວ່າທ່ານໃດ ໝູ່ເພື່ອນທ່ານໃດຢາກໃຫ້ຂ້າພະເຈົ້າເຮັດຄລິບກ່ຽວກັບຫຍັງ ກໍສາມາດຄອມເມັນບອກໄດ້. ດຽວຄລິບຕໍ່ໄປອາດຊິມາສອນວິທີຕັດຕໍ່ວິດີໂອດ້ວຍໂທລະສັບມືຖືເນາະ ແບບງ່າຍໆ ຫຼັກສູດເລັ່ງລັດແບບນີ້ແຫຼະເນາະ. ສຳລັບໃຜທີ່ວ່າເບິ່ງຄລິບນີ້ນະ ຝາກກົດໄລ້ກົດແຊເພື່ອເປັນກຳລັງໃຈໃຫ້ແຂກແດ່ເດີເນາະ. ຢ່າລືມໄປກົດຊັບສະໄຄຣບ໌ເນາະ ຢູ່ທີ່ຊ່ອງຢູທູບຂອງແຂກເນາະ ຊອງຄອດແຊນແນວນີ້ແຫຼະເນາະ ພິມເລີຍ ຊອງຄອດແຊນແນວ ຊິເອົາລົງໄວ້ທາງລຸ່ມນີ້ເນາະ. ຢ່າລືມໄປກົດຕິດຕາມເດີ ແລ້ວກໍຢູ່ເຟສບຸກແຟນເພຈເນາະ ກໍຊອງຄອດແຊນແນວຄືກັນເນາະ. ຢ່າລືມເນາະ ສຳລັບມື້ນີ້ຂ້າພະເຈົ້າລາໄປກ່ອນ ຂອບໃຈຫຼາຍໆ ສະບາຍດີ.